ສະບາຍດີຕອນສວຍເດີພີ່ນ້ອງເດີ. ຢູ່ກັບບັນຍາກາດໃກ້ກອງໄຟຄືເກົ່າເນາະພີ່ນ້ອງເນາະ ມື້ນີ້ເນາະ ມານັ່ງປີ້ງມັນພີ່ນ້ອງ. ກິນເຂົ້າກິນນ້ຳແລ້ວ ພວກລູກໆກໍວ່າ ແມ່ນຢາກກິນປີ້ງມັນ ແມ່ກໍຈຳເປັນຕ້ອງໄດ້ມາປີ້ງໃຫ້ກິນເນາະພີ່ນ້ອງເນາະ. ແນວລູກຢາກເນາະ ລູກຢາກ ແມ່ ຜູ້ເປັນແມ່ນີ້ກໍຄີນບໍ່ໄດ້ວ່າພີ່ນ້ອງ ຕ້ອງນຳມາເຮັດໃຫ້ເພິ່ນກິນອີກ. ມື້ກ່ອນຫັ້ນແມ່ປີ້ງໃຫ້ກິນຫັ້ນ ວ່າມັນແຊບ ແຊບຫຼາຍ ກໍເລີຍວ່າຢາກອີກ. ແຕ່ວ່າລູກຊາຍນ້ອຍລົງໄປຊື້ມັນກັບພໍ່ນີ້ ຊື້ມາຕັ້ງແຕ່ມື້ວານນີ້ພຸ້ນແຫຼະ ບໍ່ທັນໄດ້ປີ້ງ ມາປີ້ງຕອນເຊົ້າ. ນັ່ງ ນັ່ງ ນັ່ງລູກ ນັ່ງ. ໂອ້ຍ ບັກຂີ້ຫີນເລີຍ ໂອ້ຍ ສະອອນບັກຂີ້ຫີນ. ເອົາ ນັ່ງ ນັ່ງ. ໂອ້ ພໍແລ້ວກໍເອົາຂີ້ຫີນອອກ ພວກໃໝ່ນະ ປຸກນະ. ນັ່ງຖ້າກິນມັນ ມັນສຸກເບິດແລ້ວນີ້. ເອົາໂຕນີ້ໃຫ້ລູກ ເອົາ ສຸກລະ ເອົາໂຕນີ້ຂອງລູກ ເອົາ. ຫອມນີ້ເນາະ ຫອມແຕ່ວ່າ ກະດາດຕົວນ້ອຍ. ໂອເຄ ແມ່ປອກໃຫ້ເດີ. ອຸ້ຍ ຄືມາຮ້ອນແທ້ ຮ້ອນແຮງອີ່ຫຼີ. ອັນເອົາໝາກຖິນມານີ້ ສອງຄົນເຈົ້າ ບອກວ່າຄົນ ມີຫູອອກຫູເຂົ້າໂລດນະ. ຮ້ອງວີດໆ ບໍ່ໄດ້ດອກນີ້. ບໍ່ມີຫູອອກຫູເຂົ້າໂລດ ຄັນມາພໍ້ກັນນີ້. ສອງຄົນກັບແມັກໃຫ້ເບົາບໍ່ ບໍ່ ຊິບໍ່ໄປໂຮງຮຽນ. ອູ້ ຮອດໝາກຖິນມາຊະ. ມາຮ້ອນຄັກແທ້ຮະ. ຮ້ອນ. ມັນຄື ມື້ນີ້ຄືສີບໍ່ຢາກອັນນີ້ປານໃດ ຄືມື້ນັ້ນເນາະ ມື້ນັ້ນສີເຫຼືອງເນາະ ເຫຼືອງງາມນະ. ເຫຼືອງງາມ. ໂຮງຮຽນ ບໍ່ໄປໂຮງຮຽນຍ້ອນເດ້ ກິນໝາກຖິນແຮງ. ບໍ່ໄດ້ໄປໂຮງຮຽນ. ກິນມັນພີ່ນ້ອງ. ເຫຼືອງ ເຫຼືອງ. ປີ້ງໃໝ່ໆເດີ. ມັນເຍີະໆ ປີ້ງມັນ. ມັນປົ່ນບໍ່ວະ? ຫື? ມັນປົ່ນບໍ່ວະ? ບໍ່ ມັນເປັນນຳແນວພັນມັນ. ແນວພັນມັນໄງ ພໍ່ຊື້ມາມັນແກ້ວຍີ່ປຸ່ນນະ. ອັນນັ້ນລົດຕຳຫຼວດ. ນີ້ມັນຢາກຕິດນີ້. ອາຈານຂຶ້ນເມືອເດ້ຕົວນັ້ນ. ແມ່ນ. ອາຈານຊິເອົາຮ້ອງໃຫ້ບັກນີ້. ຮະ? ອາຈານຜູ້ໃດ? ຮ້ອງໃຫ້ຖົງຢາງຊະເນາະລູກເນາະ ມັນຮ້ອນ. ເພິ່ນຢາກອີ່ຫຍັງແມ່? ປີນີ້ຕົວເອງຍັງບໍ່ ຢາກໝົດ. ອັດໂກຫັ້ນ. ພາສາດີລົດໄດ້ເຫາະ? ພາສາດີໄດ້ເຫາະ? ບໍ່ ບໍ່ໄດ້ລູກ. ຕົວນີ້ນະ ໃສ່ລົດມັນກໍເປື້ອນ. ອ່ະ ສີອັນນັ້ນເນາະ ສີໄຂ່ອ່ອນ. ແມ່ກໍເລີ່ມຫາເງິນແລ້ວ ກວດຮຽບຮ້ອຍເບິດແລ້ວເດ້. ເຮັດເຂົ້າປຸ້ນບໍ່? ໄວ້ ຫາເຮັດ ຫາເງິນແລ້ວ ມັນໂຮບເງິນແລ້ວ ຫາຊື້ເງິນນະ ເຂົາຄັນຫາໄດ້ກໍຫາຊື້ເງິນບ່ອນເຂົາ ໄປແລກປ່ຽນຢູ່ພຸ້ນແຫຼະ ຈັກ 4-5 ແສນບ່ອນພໍແລ້ວ. ຊື້ເງິນ 4-5 ແສນບ່ອນພໍແລ້ວ ເຮົາໄປຫາເງິນ. ບໍ່ເປັນດາດນີ້ເນາະ. ກໍຫວານດີຢູ່ໄດ໋ດາ. ຫວານ ຫວານແຊບດີຢູ່ເນາະ. ມັນມີທາດນ້ຳຕານໃນຕົວມັນເອງ ມັນນີ້ ແຕ່ວ່າຄັນເຮົາກິນໄດ້ສຸຂະພາບດີ ມັນ. ຄັນຄ້າງໄຟກິນຈັ່ງຊີ້ນີ້ກິນໄດ້ຫຼາຍຢູ່. ເຈົ້າ ຮົງກົງ ຫຼືວ່າຂອງເກົາຫຼີ ຂອງອັນນັ້ນ ຍີ່ປຸ່ນ ຂອງຈີນ ມັກກິນມັນ. ໜຶ້ງຮ້ອນໆ ແລ້ວກໍມາບາຍເຂົ້າ ບາຍກັບເຂົ້າໜຽວຮ້ອນໆ ນັ້ນແຊບ ເນາະ ແຂງແຮງ. ຫວ່າງທິເບດ ມັກກິນນັ້ນ. ເອົາອີກບໍ່ລູກ? ເອົາອີກບໍ່? ເອົາ. ມັນມາລ້ຽງຄວາຍເຖິກເນາະ. ຄວາຍເຖິກກໍມີຂອງລາວ ນີ້ ຄວາຍເຖິກ ຄວາຍແມ່ ຂອງລາວຫັ້ນອອກ ຄວາຍແມ່ຫັ້ນອອກລູກປີກາຍ ບາງປີກ່ອນກໍແມ່ ມາປີນີ້ກໍແມ່ອີກ ພໍດີແມ່ສອນເດີ ລາວລ້ຽງຄວາຍແພໄດ໋ ຂອງປ້າ. ເອົາດູ ເອົາຖົງຢາງມາໃສ່ລູກ ມັນຮ້ອນ. ບາແກ້ໄປລູກ ແຊບໆ. ມາກັນຢູ່ ມັນກໍກັດ. ແມ່ກໍຫຍິບກິນເອົາ. ໂດຍ ໂດຍ ຫຍິບກິນໂລດລູກ ມັນຮ້ອນ ເປົ່າມັນແດ່ເດີລູກເດີ. ບໍ່ຢາກອີ່ມເບິດມື້ ບໍ່ຢາກອີ່ມເບິດມື້. ມາແລ້ວ ມາແວ່ມີຫຍັງນີ້ ເປັນໄດ້ ຕົວ ຮ້ອນຫຼາຍເນາະ. ກິນຮ້ອນໆ ນີ້ມັນແຊບ. ຮ້ອນ. ຄັນເຮົາກິນເຢັນມັນຊິບໍ່ມີລົດຊາດຄືຮ້ອນນະ. ກິນຮ້ອນແລ້ວກໍລວກປາກລວກຄໍ ຫາກແຕ່ວ່າມັນແຊບ ເຮົາກິນຮ້ອນໆ ແບບນີ້ນະ. ຮ້ອນ. 4 ໂມງ 4 ໂມງ ພໍໄດ້ເຫົ່າ ຄື ເຫົ່າກໍເຫົ່າແບບຢ້ານໆ ນະ. ເຫົ່າກໍເຫົ່າແບບຢ້ານໆ ເຫັນຄົນມາ ມັນຢູ່ທາງຫຼັງເຮືອນ. ໃຈບໍ່ກ້າເນາະ. ຕົວເອງລ້ຽງ ໂອ້ຍ ເຫົ່າສູ້ແລ້ວ ເຫົ່າສູ້. ທີ່ບັກໂຊມັນເຫົ່າ ມັນຮ້າຍອີ່ຫຼີບັກໂຊ. ຢ້ານເຂົາໂຄດ ດຽວຊະຊິລາວມາລ້ຽງ ເຫົ່າສູ້ອີ່ຫຼີນີ້. ຢາກໄດ້ ຢາກໄດ້ໝາແບບພື້ນບ້ານເຮົາມາລ້ຽງ ມັນຈັ່ງເຫົ່າເກັ່ງ. ໃຫ້ ເອົາ ນີ້ວ່າຫາເຈົ້າມີຖອຍດອກ ໂຕຢູ່ເດີ ໃຈ ຄືນເຂົ້າມາຄົບດີດີເດ້ ແລ້ວລາວໃຫ້ລ້ຽງ ແຕ່ເດັກນ້ອຍ ເດັກນ້ອຍສອງຄົນຈັບກັນໝົດລະ ຢອກວ່າ ໂອ້ໂລດ. ໂອ້ ເຂົາເຈົ້າເປັນແປກນີ້ເນາະ. ຫື? ລາວຊິລ້າງມັນແປກ. ຮະ? ແປກ ເພາະວ່າເປັນແປກນະ ເດັກນ້ອຍ. ກົກດອກມັນປາ ໝໍ້ຊິຮອດປີໃໝ່ມັນເປັນດອກ ຫອມກຸບເທບແລ້ວ. ອືຫື ຫອມ ຫອມເບິດແຖວນີ້. ໂອ້ ລາຄາເນາະ. ມີສອງຕົ້ນ ເອົາຕົ້ນນັ້ນເຂົາຕັດ ເຂົາຕັດເອົາ ບາດນີ້ມັນປົ່ງຂຶ້ນມາໃໝ່ ເຫັນວ່າມັນເປັນຈັ່ງຊັ້ນ ເຂົາເລື່ອຍ ເລື່ອຍ ເຂົາຕັດມັນ ຢາກໄດ້ຕົ້ນຂະຍອມມາປູກຢູ່ ບໍ່ມີ. ໄວ້ກິນເຫັດເນາະ ເຫັດເຜາະ. ໝົດແລ້ວ ໄວ້ໃຫ້ພໍໄດ້ໃຫ້ກິ່ນມັນຫອມແດ່ ເວລາມັນເປັນດອກມາມັນກໍຫອມ ແຕ່ວ່າ ກິນເຫັດເຜາະເດ້ ເນາະ. ເມື່ອກີ້ຢູ່ນາເຮົາມີຕົ້ນໜຶ່ງ ເຮົາມັນຕາຍ. ໂອ້ຍ ຢູ່ສວນເນາະ. ມີຫັ້ນບໍ່? ໂອ້ຍ ຕັດໄປລະຫົວເລີຍ. ຍັງໄດ້ເບ້ຍມັນຢູ່. ໄປເຍາະ ແລ້ວກໍເອົາເສື້ອປູແລ້ວປຶບ ແລ້ວກໍເອົາກົກຫຍ້າມາປູກນຳເດ້ ບໍ່? ຮະ? ເອົາຊິກົກຫຍ້າມາປູກນຳ. ປູກໄວ້ກິນເຫັດເນາະ. ເອົ້າ ນີ້ກໍຕົ້ນຂະຍອມ ນີ້ກໍກົກຫຍ້າ ກົກຕາແຫວງ ໃສ່ໄວ້ສາມຕົ້ນນີ້. ກໍເອົາເຫັດເຜາະແກ່ໆ ຫາ ເອົາເສື້ອເຫັດເຜາະແກ່ມາດົງໄວ້ເນາະ. ເອີ ຈະຫາເຫັດ ຫາຊື້ເຫັດເຜາະແກ່ໆ ຫັ້ນ ມາທັບກັບຂີ້ງົວນີ້ ບໍ່ ແລ້ວກໍຫວ່ານ ຫວ່ານ ຫວ່ານນຳໂອ່ງນຳຫາງມັນ ມັນກໍຊິມີເຊື້ອເລີຍເດ້. ນີ້ເດີເວີຍ. ມັນບໍ່ມີເລືອດເລີຍ. ຕົ້ນຍາງຢູ່ນີ້ເດ້ ແຄມຫ້ອງ ຍັງໄດ້ເກັບຈົນເປັນເຄິ່ງໂລມາແລ້ວ. ນີ້ ນີ້ ທີ່ວ່າເຂົາປູກເຮືອນ ເອົາເສື້ອເຫັດມາ ແລ້ວຕັດອອກໄປແຫ້ງ. ເອົາເສື້ອກໍ ເຂົາເຫຼືອຢູ່ ເຂົາປູກເຮືອນໃສ່. ໂອ້ ລະວ່າຫຍັງ? ລະວ່າຫຍັງ? ເອົາໄປໄວ້ເອີຍ ມັນກໍແພງຄືວ່າແຫຼະ ແຕ່ໂກງມັນກໍຍັງ 5-6 ແສນນະ ເນາະຮະ ແຕ່ໂກງສອງໂກງນີ້ 6 ແສນນະ. ລ້ານປາຍ. 3 ແສນຮະ? ລ້ານປາຍ. ແມ່ນຍ່າງນອກຍ່າງໃນ 3 ແສນເດ້. ໂອ້ຍ ນີ້ຈະຍ່າງໃນ ເອີຍ ຍ່າງນອກໄດ້ 3 ແສນ ໂຕໜຶ່ງ ແລ້ວໂກງໃຫ້ 3 ແສນນະ ກໍພໍຊື້ໄດ້ລ້ານປາຍ ຍັງຊື້ຢູ່.